ເປັນອີກໜຶ່ງຄັ້ງໃນຫຼາຍຄັ້ງທີ່ຄົນໄທນັ້ນມອບຄວາມຊ່ວຍເຫຼືອໃຫ້ກັບຄົນລາວ, ມອບນ້ຳຈິດນ້ຳໃຈ, ສະຫຼະເວລາ ແລະກໍໃຫ້ຄວາມຊ່ວຍເຫຼືອກັບຄົນລາວທີ່ເດືອດຮ້ອນ. ໃນຫຼາຍໆຄັ້ງເນາະ ບ່າວແຈັບຈະໄດ້ຍິນສະເໝີວ່າຄົນໄທນັ້ນມອບສິ່ງນັ້ນສິ່ງນີ້ໃຫ້ກັບຄົນລາວ, ຄົນໄທນັ້ນໄດ້ຊ່ອຍເຫຼືອຄົນລາວແນວນັ້ນແນວນີ້, ໄດ້ເຫັນໄດ້ປະຈັກໃນຫຼາຍໆຄັ້ງ ແລະເທື່ອນີ້ກໍເປັນອີກໜຶ່ງຄັ້ງ ແລະຄັ້ງນີ້ກໍເປັນອີກໜຶ່ງຄັ້ງເນາະ ທີ່ຄົນໄທເພິ່ນໄດ້ສະແດງໃຫ້ເຫັນວ່າເພິ່ນມີນ້ຳໃຈງົດງາມພຽງໃດເນາະ, ເພິ່ນມີຄວາມເມດຕາຕໍ່ຄົນລາວພຽງໃດ. ກ່ອນທີ່ຈະໄປດູຄລິບວິດີໂອທີ່ບ່າວແຈັບແປະໄວ້ຕົງນີ້, ບ່າວແຈັບກາບຂໍອະນຸຍາດທາງຊ່ອງ NBT ນະຄັບຜົມ, NBT ພາກອີສານ ຫຼືວ່າລາຍການອີສານວັນນີ້ນະຄັບຜົມ ທີ່ເອົາຄລິບວິດີໂອຂອງເພິ່ນມາເນາະທຸກຄົນເນາະ. ກາບຂໍອະນຸຍາດເດີ, ກະຢາກໃຫ້ທຸກຄົນລອງໄປເບິ່ງຄລິບວິດີໂອກ່ອນນະຄັບທຸກຄົນ, ລອງໄປຊົມດູຄັບຜົມ. ເຈົ້າໜ້າທີ່ໜ່ວຍກູ້ໄພປະຈັກໜອງຄາຍค่ะ ได้รับแจ้งจากชาวบ้านนะคะ ว่ามีเด็กติดในรถยนต์ ซึ่งจอດຢູ່ຕະຫຼາດຄອງຖົມค่ะ ຢູ່ທີ່ບໍລິເວນສະຖານີລົດໄຟໜອງຄາຍ ອຳເພີເມືອງ ຈັງຫວັດໜອງຄາຍค่ะ ທະບຽນ ກໄກ່ ພພານ 2403 นะคะ ນະຄອນຫຼວງວຽງຈັນค่ะ ไม่ติดเครื่องยนต์ ภายในนะคะ พบว่ามีเด็กหญิงเนี่ยอาຍຸเพียง 2 ขวบ 3 เดือนค่ะ เป็นชาวลาว ก็เดินไปเดินมาภายในรถค่ะ ทางเจ้าหน้าที่กู้ภัยค่ะ ต้องพยายามใช้ลวดสอดเข้าไปนะคะ เพื่อที่จะดึงตัวล็อกออกจากรถค่ะ ท่ามกลางความลุ้นระทึกของผู้ปกครอง แล้วก็ชาวบ้านในพื้นที่เป็นอย่างมากนะคะ หลังจากเวลาผ่านไปนานกว่า 1 ชั่วโมงค่ะ จึงเปิดประตูรถออกมาได้ คุณแม่ก็รีบอุ้มลูกเข้ามากอดด้วยความดีใจ แล้วก็ครอบครัวรวมถึงชาวบ้านที่ให้กำลังใจอยู่ข้างๆ ด้วยค่ะ ค่ะ จากการสอบถามนะคะว่าแม่แล้วก็เด็กเนี่ยพร้อมญาติพี่น้องเดินทางมาจาก สปป ลาวค่ะ เพื่อมาเที่ยวที่จังหวัดหนองคาย แล้วก็อุดรธานี ก่อนเดินทางกลับลาวนะคะ ก็ได้แวะซื้อของฝากที่ตลาดคลองถมค่ะ โดยทิ้งเด็กไว้ในรถนะคะ ภายในรถเนี่ยคนเดียว ว่าจะไปไม่นานค่ะ แต่ก็เมื่อซื้อของเสร็จเนี่ยเดินมาที่รถ ปรากฏว่าประตูรถนะคะ เกิดล็อกทุกบานค่ะ ทางแม่แล้วก็ญาติโทรแจ้งเจ้าหน้าที่กู้ภัยมาช่วยค่ะ ซึ่งใช้เวลานานประมาณ 1 ชั่วโมงค่ะ จึงเปิดประตูช่วยเหลือเด็กออกมาได้อย่างปลอดภัย ສະຫວັດດີຄັບຜົມ ສະບາຍດີທຸກຄົນ. ກໍນີ້ແຫຼະຄັບ ເຫດການທີ່ເກີດຂຶ້ນກໍຖືວ່າທຸກຄົນກໍລຸ້ນລະທຶກເນາະ ກັບນ້ອງຄົນລາວຄົນນີ້ເນາະ ກໍຄືອາຍຸພຽງແຄ່ 2 ຂວບ 3 ເດືອນເນາະທຸກຄົນເນາະ. ຖືວ່າເຫດການຄັ້ງນີ້ກໍຖືວ່າລຸ້ນລະທຶກນະທຸກຄົນເນາະ. ນີ້ແຫຼະທຸກຄົນ ຄືນ້ຳໃຈຄົນໄທນະທຸກຄົນ. ພໍເກີດເຫດການແບບນີ້ເນາະ ຫຼາຍຄົນກໍມາຊ່ອຍກັນເນາະ, ຫຼາຍຄົນກໍຖືວ່າມາຊ່ອຍກັນ ມາຊ່ອຍກັນເຝົ້າລຸ້ນເຝົ້າເຊຍໃຫ້ນ້ອງປອດໄພ, ລຽກເຈົ້າໜ້າທີ່ເນາະ. ເຈົ້າໜ້າທີ່ເພິ່ນກໍມາໃນທັນທີທັນໃດ. ເພິ່ນມາດ້ວຍຈິດທີ່ເປັນອາສາເນາະທຸກຄົນ. ເພິ່ນມາເພາະເພິ່ນຕ້ອງການຊ່ອຍເຫຼືອນ້ອງທີ່ຕິດຢູ່ໃນລົດໃຫ້ໄດ້ຮັບຄວາມປອດໄພຈິງໆເນາະທຸກຄົນເນາະ. ໃນເລື່ອງລາວທີ່ມັນເກີດຂຶ້ນ ແນ່ນອນທຸກຄົນເນາະ ມັນເກີດຈາກຄວາມປະໝາດຂອງພໍ່ແມ່ຜູ້ປົກຄອງຂອງນ້ອງເນາະທຸກຄົນເນາະ. ແນ່ນອນທຸກຄົນ ມັນອາດຈະເປັນການລົບກວນຢ່າງແນ່ນອນ ເພາະວ່າເຈົ້າໜ້າທີ່ເພິ່ນບໍ່ຮູ້ວ່າເພິ່ນກຳລັງມີພາລະກິດຫຍັງຫຼືບໍ່ ບໍ່ຮູ້ ແຕ່ເພິ່ນກໍຕ້ອງ ຣີບຟ້າວມາຊ່ອຍເຫຼືອນ້ອງກ່ອນເນາະ. ໃຊ້ເວລາຢູ່ເປັນຊົ່ວໂມງ 2 ຊົ່ວໂມງ ເພື່ອກວ່າຈະຊ່ອຍເຫຼືອໄດ້ເນາະທຸກຄົນ. ເພິ່ນບໍ່ໄດ້ແບ່ງແຍກວ່າເປັນຄົນລາວ ເປັນຄົນໄທ ຫຼືເປັນໃຜມາຈາກໃສເນາະ, ເພິ່ນຊ່ອຍເຫຼືອດ້ວຍຈິດໃຈຂອງເພິ່ນເນາະ. ເພິ່ນເອົາວິຊາຄວາມຮູ້ ເອົາຄວາມສາມາດຂອງເພິ່ນທີ່ມີມາຊ່ອຍເຫຼືອຈິງໆເນາະທຸກຄົນເນາະ. ໃນຄວາມເປັນຈິງນະທຸກຄົນ ຖ້າເປັນບ່າວແຈັບ ບ່າວແຈັບເອງກໍອາດຈະຢາກຕຳໜິພໍ່ແມ່ຜູ້ປົກຄອງນີ້ນະທຸກຄົນ ເພາະວ່ານ້ອງອາຍຸເພິ່ງຈະ 2 ຂວບ 3 ເດືອນ ມັນເປັນເດັກນ້ອຍຂະໜາດເລີຍທຸກຄົນເນາະ, ບໍ່ມີວຸດທິພາວະໃດເລີຍທີ່ຈະຊ່ອຍເຫຼືອຕົວເອງໄດ້ເນາະ. ຄືບໍ່ຄິດພິຈາລະນາກ່ອນທີ່ຈະອອກຈາກລົດໄປເນາະ, ປ່ອຍໃຫ້ນ້ອງຢູ່ຄົນດຽວ ຄິດໄດ້ຈັ່ງໃດເນາະທຸກຄົນເນາະ, ຄິດໄດ້ຈັ່ງໃດ? ອັນນີ້ເປັນເລື່ອງທີ່ ຂໍ້ຕຳໜິນະທຸກຄົນເນາະ ເພາະວ່າມັນອາດຈະນຳພາເຖິງຄວາມສູນເສຍໄດ້ ຖ້າເກີດເຮົາປະໝາດແບບນີ້ ເພາະມັນເປັນຄວາມປະໝາດນະ ບ່າວແຈັບມອງຈັ່ງຊັ້ນນະທຸກຄົນເນາະ. ເພາະວ່າຢ່າງໜ້ອຍໆຕ້ອງໃຫ້ຄົນໜຶ່ງຢູ່ນຳ ຫຼືບໍ່ກໍອຸ້ມໄປນຳ ມັນກໍຈົບເນາະທຸກຄົນເນາະ. ມັນເປັນຄວາມປະໝາດ ເປັນຄວາມມັກງ່າຍເລີຍນະ ແລ້ວດັບເຄື່ອງເນາະ ແລ້ວໃຫ້ນ້ອງເດັກນ້ອຍຢູ່ຄົນດຽວໃນລົດ. ຖ້າເກີດເຫດການອື່ນຂຶ້ນລະ ຢ່າງທີ່ເຈົ້າໜ້າທີ່ເພິ່ນແຈ້ງໄວ້ເນາະ ທີ່ເຈົ້າໜ້າທີ່ເພິ່ນບອກໄວ້ ຖ້າມີໂຈນຜູ້ຮ້າຍອ້າຍຂະໂມຍລະ ທີ່ເຂົາດັກຊຸມຢູ່ແຖວນັ້ນ ເຂົາພ້ອມທີ່ກໍ່ເຫດ ສົມມຸດນະ ກຸນແຈລົດກໍຢູ່ໃນຫັ້ນ ເຂົາຂັບໄປເລີຍ ລູກເຈົ້າລະຊິເຮັດແນວ ຄາວນີ້ ໂອ້ໂຫ ເລື່ອງໃຫຍ່ເລີຍທຸກຄົນເນາະ. ຍິ່ງເປັນການລົບກວນມາກກວ່ານັ້ນນະ ບາດນີ້ຕ້ອງໃຊ້ເຈົ້າໜ້າທີ່ຈັກນາຍ ເຈົ້າໜ້າທີ່ຈັກໂຮງພັກລະ ເພື່ອໄປຕາມຫາເນາະ. ໂອ້ ວຸ່ນວາຍໄປໝົດເລີຍແຫຼະ ເລື່ອງນີ້ມັນຈະເດືອດຮ້ອນກັນໄປທັງໝົດເລີຍນະ ບໍ່ສະເພາະພໍ່ແມ່ຜູ້ປົກຄອງເທົ່ານັ້ນນະທຸກຄົນ. ແລ້ວຍັງບໍ່ຮູ້ໂຊກຊະຕາ ເອີຍ ຊະຕາກຳຂອງນ້ອງອີກນະ ຖ້າເກີດເຫດການແບບນັ້ນຂຶ້ນເນາະ. ອັນນີ້ມັນຍັງໂຊກດີຂະໜາດໃດ ມັນເກີດຂຶ້ນໃນປະເທດໄທທີ່ເພິ່ນພ້ອມໃຫ້ຄວາມຊ່ວຍເຫຼືອຕໍ່ຜູ້ທີ່ຕົກທຸກໄດ້ຍາກເນາະ ຫັ້ນນະ ຕໍ່ຜູ້ທີ່ກຳລັງເດືອດຮ້ອນ ແລະກະເພິ່ນມີຄວາມພ້ອມທາງດ້ານໜ່ວຍກູ້ຊີບກູ້ໄພຕ່າງໆເນາະ ແລະກະເພິ່ນມີຊ່າງ ມີຜູ້ທີ່ມີຄວາມຮູ້ຄວາມສາມາດສຳຄັນເລີຍເນາະ. ເພິ່ນມີຜູ້ທີ່ມີຈິດໃຈງົດງາມຢູ່ ມີຄົນດີຢູ່ເຕັມທຸກພື້ນທີ່ຂອງປະເທດໄທເນາະ ຢູ່ໃນທຸກໆທີ່ຂອງປະເທດໄທ. ເຮົາຂໍຄວາມຊ່ວຍເຫຼືອໄປ ໄດ້ຮັບຄວາມຊ່ວຍເຫຼືອທັນທີ ນີ້ມັນ ຊຶ່ງມັນຫາຍາກເຫຼືອເກີນໃນທີ່ອື່ນເນາະ ແຕ່ໃນປະເທດໄທນັ້ນເກີດຂຶ້ນໄດ້ ແລະກະປາກົດໃຫ້ເຫັນຢູ່ປະຈຳໆນະທຸກຄົນເນາະ. ແຕ່ຖ້າເຮັດແບບນີ້ບ່ອຍໆ ເກີດຂຶ້ນບ່ອຍໆເນາະທຸກຄົນເນາະ ບໍ່ຮູ້ເຫຼືອເກີນວ່າຄັ້ງຕໍ່ໄປນະ ໂຊກຊະຕາຈະຢູ່ຂ້າງເຮົາຫຼືບໍ່ໃດເນາະທຸກຄົນ. ມັນກະເປັນເລື່ອງທີ່ຕ້ອງຄິດ ຕ້ອງພິຈາລະນານະ ຄັ້ງຕໍ່ໄປເນາະ ຢ່າໄດ້ປະໝາດແບບນີ້ອີກເນາະທຸກຄົນ ຢ່າປະໝາດແບບນີ້ອີກ ມັນອາດຈະບໍ່ໂຊກດີແບບນີ້ນະທຸກຄົນເນາະນະ. ເພາະວ່າມັນເປັນໄປຢ່າງໃດໄດ້ຢ່າງໃດ ປ່ອຍເດັກນ້ອຍພຽງ 2 ຂວບເສດໆ ໃຫ້ຢູ່ໃນລົດຄົນດຽວໂດຍບໍ່ໄດ້ສະຕາດເຄື່ອງໄວ້ ໂດຍບໍ່ໄດ້ມີຜູ້ໃຫຍ່ຢູ່ນຳເນາະ. ຖ້າຢູ່ໃນປະເທດລາວເອງ ຄວາມຊ່ວຍເຫຼືອອາດຈະບໍ່ໄດ້ທັນທ່ວງທີແບບນີ້ນະເນາະ. ອັນນີ້ນອກຈາກຊ່ອຍເຫຼືອນ້ອງໄດ້ຢ່າງປອດໄພແລ້ວ ຍັງບໍ່ໄດ້ເກີດຄວາມເສຍຫາຍໃດໆຕໍ່ຊັບສິນອີກນະ. ໂອ້ ຖືວ່າບໍ່ໃຫ້ບ່າວແຈັບຊົມເຈົ້າໜ້າທີ່ ຂອບຄຸນເຈົ້າໜ້າທີ່ ເປັນໄປບໍ່ໄດ້ແນ່ນອນທຸກຄົນເນາະ. ເຫັນຂ່າວນີ້ແລ້ວກະ ໂອ້ ອົດຂອບຄຸນບໍ່ໄດ້ຈິງໆເນາະ ອົດທີ່ຈະເອົາມາເວົ້າມາເລົ່າບໍ່ໄດ້ຈິງໆທຸກຄົນເນາະນະ. ຖືວ່າເປັນອຸທາຫອນ ແຕ່ກໍເປັນເລື່ອງດີໆທີ່ຄົນໄທມອບໃຫ້ຄົນລາວເນາະ. ຢ່າງທີ່ບ່າວແຈັບບອກໄປ ບ່າວແຈັບບໍ່ເຄີຍໄດ້ຍິນນະວ່າ ຄົນລາວໃຫ້ຄວາມຊ່ວຍເຫຼືອຄົນໄທ ຫຼືວ່າຄົນລາວໃຫ້ອັນນັ້ນໃຫ້ອັນນີ້ກັບຄົນໄທ. ສ່ວນຫຼາຍເຮົາຈະໄດ້ຍິນແຕ່ຄົນໄທໃຫ້ຄວາມຊ່ວຍເຫຼືອແກ່ຄົນລາວ, ຄົນໄທມອບສິ່ງນູ້ນສິ່ງນີ້ໃຫ້ຄົນລາວ, ຄົນໄທມອບສິ່ງນູ້ນສິ່ງນີ້ໃຫ້ນັກທ່ອງທ່ຽວ ໃຫ້ແຮງງານຫຍັງຕ່າງໆເນາະ. ບ່າວແຈັບໄດ້ຍິນແບບນີ້ຈິງໆທຸກຄົນເນາະ. ກໍເລີຍເລື່ອງນີ້ກໍອີກເປັນໜຶ່ງເລື່ອງໃນຫຼາຍໆເລື່ອງທີ່ຄົນໄທທຳເນາະທຸກຄົນເນາະ ເປັນເລື່ອງທີ່ໜ້າຊື່ນຊົມ. ເພາະສະນັ້ນແລ້ວ ບ່າວແຈັບກໍແຄ່ຢາກຈະເຕືອນສະຕິເນາະ ຄົນລາວນີ້ແຫຼະ ເນັ້ນເອົາຄົນລາວນີ້ແຫຼະທຸກຄົນເນາະ. ຫາກຢາກພິມຢາກເມັ້ນຫຍັງລົງໄປໃນໂຊຊຽວ ຫຼືຢາກເວົ້າຫຍັງເນາະ ທີ່ມັນມີຜົນກະທົບຕໍ່ຈິດໃຈຂອງຜູ້ອື່ນ ໂດຍສະເພາະທາງຄົນໄທເອງ ໃຫ້ຄິດຫຼາຍໆ ພິຈາລະນາໃຫ້ຫຼາຍໆເນາະ ຕໍ່ສິ່ງທີ່ເພິ່ນມອບໃຫ້ເຮົາ ຕໍ່ຄຸນງາມຄວາມດີທີ່ເພິ່ນມອບໃຫ້ຄົນລາວ ທີ່ເພິ່ນປະຕິບັດຕໍ່ຄົນລາວເນາະນະ ໃຫ້ຮູ້ຈັກລະອາຍໃຈເກງໃຈເນາະ ຕໍ່ຄົນດີໆແດ່ນະ. ບ່າວແຈັບຊິວ່ານັ້ນ ແຕ່ບ່າວແຈັບບໍ່ໄດ້ໄປຄາດຫວັງກັບຄົນທີ່ອະຄະຕິ ຄົນທີ່ບໍ່ດີນະ ເພາະບ່າວແຈັບບໍ່ສາມາດໄປເວົ້າຫຍັງໄດ້. ເອົາຄົນທີ່ດີໆ ຄົນທີ່ຍັງມອງເຫັນຄຸນງາມຄວາມດີຂອງກັນແລະກັນນີ້ແຫຼະເນາະ. ມື້ນີ້ບໍ່ຊື່ນຊົມກໍຢ່າທຳຮ້າຍເທົ່ານັ້ນເອງເນາະ. ເພິ່ນບໍ່ໄດ້ຕ້ອງການຫຍັງຈາກເຮົາດອກ ແຕ່ບ່າວແຈັບເຫັນແລ້ວໃນສິ່ງດີໆນີ້ ບ່າວແຈັບກໍຕ້ອງເອົາມາເວົ້າ ເອົາມານຳສະເໜີໃຫ້ທຸກຄົນໄດ້ເຫັນນຳກັນເນາະນະ. ເລື່ອງລາວແບບນີ້ ເຮົາບໍ່ໄດ້ຫາໄດ້ທົ່ວໄປບົນໂລກໃບນີ້ນະເນາະທຸກຄົນ. ນ້ຳໃຈອັນງົດງາມແບບນີ້ຫັ້ນນະ ພໍເຫັນແລ້ວກໍຕ້ອງເອົາມາເວົ້າມາວ່າເນາະ ແລະກໍເປັນສະຕິເຕືອນໃຈພ້ອມເນາະ ຕໍ່ພໍ່ແມ່ຜູ້ປົກຄອງໃຜກໍດີເນາະຫັ້ນນະ ໃຫ້ມີສະຕິຢູ່ສະເໝີ ໃຫ້ຄິດຢູ່ສະເໝີວ່າເດັກນ້ອຍນັ້ນ ເພິ່ນບໍ່ໄດ້ມີວຸດທິພາວະໃດເລີຍທີ່ຈະຊ່ອຍເຫຼືອຕົວເອງໄດ້, ທີ່ຈະພິຈາລະນາເລື່ອງນັ້ນຜິດຖືກ ຫຼື ອັນຕະລາຍຕໍ່ຕົວເຂົາ. ເຮົາເປັນພໍ່ເປັນແມ່ ເປັນຍາດພີ່ນ້ອງ ຕ້ອງເປັນຜູ້ເບິ່ງແຍງດູແລຫັ້ນນະ ເພື່ອບໍ່ໃຫ້ເລື່ອງຮ້າຍໆມັນເກີດຂຶ້ນເດ້. ໃນເມື່ອມັນເກີດຂຶ້ນແລ້ວ ຖ້າແກ້ໄຂໄດ້ກໍຖືວ່າໂຊກດີ, ຖ້າໂຊກຮ້າຍ ເຮົາອາດຈະເສຍໃຈໄປຕະຫຼອດຊີວິດເນາະທຸກຄົນເນາະ. ເພາະສະນັ້ນ ບ່າວແຈັບຈຶ່ງຢາກນຳເລື່ອງນີ້ຂຶ້ນມາເວົ້າເນາະທຸກຄົນເນາະ. ກໍຝາກຄລິບວິດີໂອນີ້ໃຫ້ທຸກຄົນໄດ້ເບິ່ງໄດ້ຊົມ ແລະກໍພິຈາລະນານຳກັນເນາະທຸກຄົນເນາະ. ລວມເຖິງສະທ້ອນໃຫ້ເຫັນເຖິງນ້ຳໃຈ, ຈິດໃຈອັນງົດງາມຂອງຄົນໄທ, ຂອງເຈົ້າໜ້າທີ່, ຂອງໜ່ວຍງານຕ່າງໆຂອງໄທເນາະທຸກຄົນເນາະ. ບ່າວແຈັບຝາກໄວ້ສ່ຳນີ້ທຸກຄົນເນາະ. ສະແດງຄວາມຄິດຄວາມເຫັນມາໃຕ້ຄລິບວິດີໂອແລ້ວກັນ. ສຳລັບມື້ນີ້ບ່າວແຈັບລາທຸກຄົນໄປກ່ອນ. ສະຫວັດດີຄັບຜົມ.